ຮາໂລ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ມາພົບກັບນີນາເນາະ. ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ປີໃໝ່ນີ້ພາກັນວາງແຜນແລ້ວບໍ່ ຊິໄປຫຼິ້ນໃສ ຊິໄປເຂົ້າດາວຢູ່ໃສເນາະທຸກຄົນເນາະ. ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເດີ. ມື້ນີ້ກໍເປັນມື້ທີ່ວ່າຖອນແຂ້ວມາເປັນມື້ທີສາມເນາະ ຖອນຟັນຄຸດ ຂ້າງບົນທັງສອງເຫຼັ້ມ ສອງຊີ້ ຖອນອອກໝົດແລ້ວ. ທັງໝົດຫັ້ນນະ ມີອັນຟັນຄຸດແຂ້ວຊາວຕັ້ງວ່າສີ່ເຫຼັ້ມ. ປີກາຍນີ້ເອົາອອກໄປແລ້ວສອງ ກໍຄືຂ້າງລ່າງເນາະ ທາງລຸ່ມ. ປີນີ້ເອົາໄປສອງ ຂ້າງບົນ. ປະສົບການຜ່າຟັນຄຸດຂ້າງລ່າງນະ ຟັນຄຸດລຸ່ມນີ້ນະ ຄວາມເຈັບນະ ປາດໂທ້ ເຈັບແທ້ເຈັບວ່າເດີ. ແມ່ນໃຜເປັນແຂ້ວຊາວໄປຜ່າອອກນີ້ ໜ້າຈະເຂົ້າໃຈຄວາມຮູ້ສຶກນີ້ເນາະ. ທາງລຸ່ມນີ້ຍອມຮັບວ່າໜັກແຮງທຸກຄົນ. ໄປຜ່າຫັ້ນນະ ໃຊ້ເວລາຕັ້ງວ່າຊົ່ວໂມງປາຍ ກວ່າຈະເອົາອອກມາໄດ້. ທັງງັດທັງຜ່າ. ໂອ້ ຄິດມາກໍຍັງຢ້ານຢູ່ດຽວນີ້ນະ. ໃຊ້ເວລາຕັ້ງວ່າຊົ່ວໂມງປາຍຈັ່ງຊິເອົາອອກ. ອອກມາປຶບ ບວມ ບວມແທ້ບວມວ່າເປັນເຄິ່ງເດືອນ ຈັ່ງວ່າຫາຍບວມເນາະ ອັນໂຕອັນທາງລຸ່ມນະ. ນ້ອງຊາຍຊິໄປວຽກ ໄປທຳງານ. ເອົາມາເວົ້າຕໍ່ປະສົບການຜ່າແຂ້ວຊາວເນາະ ຟັນຄຸດຂອງເຮົາ. ອັນທາງລຸ່ມຫັ້ນນະ ຫຼັງຈາກຜ່າອອກປຶບ ບວມຫັ້ນນະ ເຄິ່ງເດືອນຈັ່ງເຊົາເນາະ. ອັນເວົ້າເລື່ອງປີກາຍທີ່ຜ່າອອກຫັ້ນນະ ເຂົາເຈົ້າສີດຢາຊາໄປທີແລກຫັ້ນສາມເຂັມ ແລ້ວບາດນີ້ໃຊ້ເວລາດົນ ແລ້ວຢາຊາມັນເບິດ ເຈັບອີກ ເຈັບແລ້ວເຂົາເຈົ້າກໍນຳໄປອີກ ສີດອີກປະມານຫ້າເຂັມ ຫົກເຂັມໄດ້. ໂອ້ ໂຕນີ້ນະ ເພາະວ່າມັນປົງມາແລ້ວມັນບ້ຽວ ມັນນອນຈັ່ງຊີ້ນະ ປົງມາແລ້ວມັນນອນ ແລ້ວງັດອອກຍາກຂະໜາດ. ກະເພິ່ນໄດ້ຫຍິບ ຫຍິບແລ້ວປະມານອາທິດໜຶ່ງກໍມາລ້າງແຜ ແລ້ວກໍເອົາໄໝອອກ. ເຈັບແທ້ເຈັບວ່າຈົນລາບ ແລ້ວກໍຕໍ່ມາອີກເບື້ອງນີ້ ເບື້ອງນີ້ກໍປົງອອກມາ ແລ້ວກໍບ້ຽວຄືກັນ. ກໍໄປຜ່າອອກກໍໃຊ້ເວລາຊົ່ວໂມງປາຍພຸ້ນໃດ໋ ຈຶ່ງອອກນະ ຄວາມດົນນະ ຄວາມເອົາອອກຍາກ. ກໍຄິດວ່າຊິຈົບແຕ່ແຄ່ນັ້ນ ເບື້ອງນີ້ແຄ່ບວມກໍປະມານອາທິດໜຶ່ງກໍເຊົາ ເບື້ອງນີ້ສອງອາທິດ ຄິດວ່າຈະຈົບແຕ່ແຄ່ນັ້ນ ມາຕົກປີນີ້ ເຈັບອີກຈ້າ ແຂ້ວຊາວຂອງເຮົາຂ້າງບົນເນາະ. ເບື້ອງນີ້ຈະເຈັບຫຼາຍ ເພາະວ່າມັນໄມ່ມີຟັນລ່າງທີ່ມັນເປັນຄູ່ກັນຫັ້ນນະ ແລ້ວມັນຍາວລົງມາ ຍາວລົງມາແລ້ວມັນມາກັດເອົາອັນພຸງແກ້ມ ເພາະວ່າຂ້າງບົນອອກມາມັນກໍບ້ຽວຄືກັນ ບ້ຽວມານອກແລ້ວມັນກັດກັບພຸງແກ້ມ ເວລາເຮົາຄ້ຽວເຂົ້າຄ້ຽວອາຫານແລ້ວມັນເຈັບ. ກໍນັດໝໍໄວ້ ແລ້ວໝໍບໍ່ຢູ່ເນາະ ອີກຄລີນິກໜຶ່ງ. ແລ້ວມື້ກ່ອນນີ້ພໍດີໄປເຫັນຄລີນິກໜຶ່ງ ແລ້ວແວະ ເປັນຄລີນິກຫວຽດ ກໍຕັດສິນໃຈ ທີແລກວ່າຊິອອກແຕ່ອັນດຽວ ເບື້ອງຂ້າງບົນ ແລ້ວຄິດວ່າຢ້ານຊິດົນຄືແຕ່ເກົ່າ ແລ້ວໝໍວ່າບຶດດຽວກໍແລ້ວວ່າຊັ້ນ ເພິ່ນກໍສີດຢາຊາໄປສາມເຂັມ ງັດອອກບຶດດຽວໜຶ່ງແລ້ວ. ແລ້ວບັດນີ້ເພິ່ນກໍຕໍ່ມາເບື້ອງນີ້ຕໍ່ ສີດຢາຊາໃສ່ກໍປະມານສາມເຂັມ ງັດອອກບໍ່ຮອດ 5 ນາທີ ແລ້ວ ຈົນງົງເລີຍ ບໍ່ຄິດວ່າຊິແລ້ວໄວປານນີ້ເນາະ ງົງເລີຍນະ ບໍ່ຮອດ 5 ນາທີເລີຍ ງັດບຶດດຽວໜຶ່ງແລ້ວ. ຂ້າງບົນນີ້ບໍ່ໄດ້ຍາກປານໃດເນາະ ບໍ່ຄືອັນໂຕລຸ່ມ ໂຕລຸ່ມແທ້ຍາກ. ແລ້ວໝໍກໍສັກຢາໃຫ້ເນາະ ຢາແກ້ປວດ ແລ້ວກໍຈັດຢາໃຫ້ກິນ ແລ້ວກໍເອົາແຂ້ວໃຫ້ກັບບ້ານນຳສອງເຫຼັ້ມ. ກໍມື້ນີ້ເປັນມື້ທີສາມເນາະ ແຂ້ວ ເພາະວ່າຊິອັນຂ້າມໄປປີໃໝ່ແລ້ວ ຊິໄປປີ 2026 ແລ້ວກໍຖິ້ມໄວ້ປີເກົ່າຊະ ແຂ້ວກໍໄດ້. ທັງໝົດສີ່ເຫຼັ້ມທຸກຄົນເອີຍ ອີ່ພໍ່ອີ່ແມ່ ຟັນຄຸດຂ້ອຍນີ້ໜ້າຈະແມ່ນທໍລະມານ. ເບິ່ງທາງໜ້າຄືວ່າ ຟັນສວຍ ແຂ້ວງາມໃຊ່ໄໝ ແຕ່ວ່າຂ້າງໃນກໍຄືຟັນຄຸດຈ້າ ແຕ່ວ່າເອົາອອກໝົດແລ້ວທຸກຄົນ ທັງໝົດສີ່ອັນ. ຄວາມທໍລະມານກໍຄືສຸດເນາະ ຜູ້ໃດເຄີຍເປັນຟັນຄຸດໜ້າຈະເຂົ້າໃຈ. ກໍບໍ່ຮູ້ວ່າຊິປົງມາເຮັດຫຍັງ ປົງມາເຮົາກໍຕ້ອງໄດ້ເອົາອອກຄືເກົ່າ. ນ້ອງສາວກໍເອົາອອກໄປແລ້ວສີ່ອັນ ນ້ອງຊາຍກໍເອົາອອກໄປແລ້ວສອງເນາະ ກໍຄືຕະກູນຂອງນີນານີ້ພາກັນເປັນຟັນຄຸດເບິດສູ່ຄົນ. ຄວາມທໍລະມານເນາະ. ກະຫຼັງຈາກເອົາອອກແລ້ວກະບໍ່ໄດ້ກິນຮ້ອນເນາະ ຂອງຮ້ອນຂອງເຜັດກໍຄືກິນບໍ່ໄດ້ ຈະກິນໄດ້ແຕ່ຕົ້ມເຂົ້າ ແຕ່ກໍຕ້ອງລໍໃຫ້ມັນເຢັນ ແລ້ວກະປະຄົບນ້ຳກ້ອນນຳມື້ທຳອິດນະ. ແຕ່ມື້ນີ້ມື້ທີສາມກໍຍັງກິນເຜັດ ແລະ ກິນຂອງຮ້ອນບໍ່ໄດ້ເທື່ອ ກໍກິນແຕ່ຂອງເຢັນ ແລ້ວກໍຕົ້ມເຂົ້າ ເຂົ້າຈ້າວເນາະ. ກະໂອເຄເດ້ ບໍ່ໄດ້ບວມເດ້ທຸກຄົນ ເຫັນບໍ່? ແທບຈະໄມ່ໄດ້ບວມເລີຍໃຊ່ໄໝ? ໜ້າປົກກະຕິ ໜ້າປົກກະຕິດີ ບໍ່ໄດ້ບວມ. ແລ້ວກະມາຄລິບນີ້ກະຢາກມາອວຍພອນທຸກຄົນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເດີ ໃຫ້ມີຄວາມສຸກ ຄວາມສຸກເນາະ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ແລ້ວກະຊິພາກັນວາງແຜນໄປທ່ຽວໃສແດ່ເນາະ ຄອມເມັນມາແດ່. ນີນາກໍຄືຊິພາກັນເຮັດອັນປີ້ງເປັດ ບາບີຄິວ ເຮັດປີ້ງຫຍັງກິນຢູ່ໜ້າຫ້ອງນີ້ແຫຼະເນາະ. ບໍ່ຮູ້ຊິໄປທ່ຽວໃສ ໝູ່ຄູ່ກະບໍ່ຄ່ອຍມີ ກະກິນນຳແມ່ ນຳນ້ອງ ນຳອ້າຍຢູ່ນີ້ແຫຼະ ນຳກັນນີ້ແຫຼະ. 31 ນີ້ນະ ວ່າຊິຊວນແມ່ໄປສູດມົນຂ້າມປີ ແຕ່ວ່າແມ່ນັ່ງບໍ່ສະດວກ ໜ້າຈະບໍ່ໄດ້ໄປ. ອາຍຸຫຼາຍຂຶ້ນແລ້ວກະບໍ່ຄ່ອຍມີໝູ່ເນາະ ໝູ່ເຂົາເຈົ້າກະໄປເຕີບໂຕທາງໃຜທາງລາວເບິດ. ຊ່ວງສະໄໝປີ 2018 19 ແທ້ຍອມຮັບວ່າມ່ວນ ມ່ວນເດີນີ້ນາ ຊ່ວງອາຍຸ 18 19 ປີ ຫາ 20 ປີແທ້ມ່ວນ ເພາະວ່າໝູ່ຄູ່ຫຼາຍ ທຳງານຈັ່ງຊີ້ນະ. ແລ້ວພໍເຮົາອາຍຸຫຼາຍຂຶ້ນ ໝູ່ກະແຍກຍ້າຍກັນໄປເຕີບໂຕ ອາໄລທຳໄມກະວ່າກັນໄປ ມາຕົກປີນີ້ແຮ່ງເຫງົາແຮງ ຕົວເອງບໍ່ໄດ້ທຳງານແດ່ ແລ້ວກະຢູ່ແຕ່ຫ້ອງ ແລ້ວກະຕ້ອງໄດ້ດູແລແມ່ແດ່ຫັ້ນນະ ກະຕ້ອງທຳໃຈ ເປັນທຳມະຊາດຂອງມະນຸດເນາະທຸກຄົນເນາະ ມີພົບກະຕ້ອງມີຈາກກັນ ມາຄົນດຽວກະຕ້ອງຢູ່ຄົນດຽວໃຫ້ໄດ້ເນາະ ຕ້ອງຢູ່ກັບຄວາມເຫງົາ ມັນກະເຫງົາຫັ້ນແຫຼະບາງເທື່ອ ແຕ່ເຮົາກະຕ້ອງທຳໃຈເນາະ ໄປໃສມາໃສຄົນດຽວໃຫ້ມັນຊິນເນາະທຸກຄົນເນາະ. ປີໃໝ່ນີ້ກະໃຫ້ມີຄວາມສຸກເດີທຸກຄົນເດີ. ດຽວຊິອອກໄປນອກກ່ອນເນາະ ໄປຫາຊື້ອີ່ຫຍັງໄວ້. ຂອບໃຈທຸກຄົນເດີທີ່ຕິດຕາມເນາະ ແລະທີ່ເປັນຫ່ວງເນາະ. ອັນນີ້ກະຄືອາການທີ່ຜ່າແຂ້ວ ລົກແຂ້ວມາ. ບໍ່ຮູ້ຊິເວົ້າຫຍັງ ໄປກ່ອນ ບາຍບາຍ.